ເອົາ ພີ່ນ້ອງເອີຍ. ໂອ້ ເຕັ້ນດອງໆໆໆ ເລີຍ. ດີໃຈພໍ່ມາບໍ່? ເອີ້ນພໍ່ແດ່ລູກ ພໍ່ເຈັບ. ເອົາ ພີ່ນ້ອງເອີຍເນາະ ເປີດພາບມາພີ້ເດີ ພີ່ນ້ອງເດີ. ສະບາຍດີເດີ ສະບາຍດີ ທັກທາຍສະບາຍດີ ຕອນຄ່ຳໆ ເນາະ ຢູ່ທີ່ບ້ານນ້ອງໜູ ພີ່ນ້ອງເອີຍເນາະ. ມາຢ້ຽມມາຢາມ ຫຼັງຈາກໄດ້ຜົວໃໝ່ ຜົວໃໝ່. ຫຍ້ານີ້ບໍ່? ຮະ? ຫຍ້ານີ້ບໍ່ ຄືວ່າຊວນອ້າຍມາກິນ? ໃສ? ຫຍ້ານີ້ບໍ່? ບໍ່ ບໍ່ແມ່ນ. ອ່ະ ໂອ້ຍ ມາດຳ ຮະ ເນາະ. ຄັບ ທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງວານົງເພເນາະ. ຄ່ອຍຄ່ຳຍາມແລງບາດນີ້ ຫຼັງຈາກມາແຕ່ບ້ານກັນດອນເພເນາະ ແລ້ວກໍໄປເບິ່ງເຮືອນນ້ອງເມກເພິ່ນເພເນາະ ແລ້ວກໍຢ້ຽມຢາມທາງສວນເລັກນ້ອຍ ກໍເລີຍວ່າແວະມາຫາທາງນ້ອງໜູເພິ່ນກ່ອນເພເນາະ. ໄປ ມາກັບທີມງານ ເປັນຈັ່ງໃດ ອີກຮອບໜຶ່ງ. ຄ່ຳ ມາຢ້ຽມເບິ່ງຕູ້ເຢັນໃໝ່. ໃຊ້ເປັນຢູ່ບໍ່? ເຢັນຢູ່ບໍ່? ບໍ່ວ່າດອກ ມັນບໍ່ໄດ້ຫຍຸ້ງຍາກປານນັ້ນ ຮະ ສຽບປັກຊື່ ໆ ຊິວ່າເດ້ ບ່າວນົງຍັງບໍ່ເປັນເດ້ແຕ່ກີ້ ເປັນແຕ່ສຸບແລ້ວ ບໍ່ເປັນເປີດ ເບີຫຍັງ ເບີຫຍັງຫັ້ນ ບໍ່ເຢັນຈັກເທື່ອເດ້ ໃສ່ເບີ 1 ຫັ້ນເຂົ້າ ຈະເອ ແມ່ນບໍ່? ຜູ້ຊາຍບໍ່? ແມ່ນ. ອ້າວ ອ້າວ ແລ້ວ ເຮີ້ຍ ທຳແບບນີ້ ຮະ? ເຮີ້ຍ ທຳອະໄລນ້ອງໜູ? ເຮັດຫຍັງຫັ້ນ? ໃຜຫັ້ນ? ໃຄເອີຍ? ໃຜ? ເຈັບເຂົ່າສຸດ ເອົາເດ້ ເອົາອີກແລ້ວ ກຳລັງຊ້ຳໃໝ່ໆ ວະ. ສະບາຍດີເນາະ. ໂດຍ ສະບາຍດີ. ໃຜເຫັນແບບ ຮະ? ໂອ້ຍ ສະເຫຼີຍໄວແທ້. ຄິດວ່າ ບໍ່ໄດ້ໄປໃສບໍ່ມື້ນີ້? ຂອງຝາກ. ໂດຍ ຂອບໃຈຕຽງເດີ. ເອົາ ຂອບໃຈເຈັບຫັ້ນແຫຼະ ເຈັບເອົາໃຫ້. ບໍ່ໄດ້ໄປໃສບໍ່? ສີດຢາ ສີດຢາຂະຫຍາຍອີກ. ບໍ່ວິນຫົກວິນຫົວບໍ່? ໂອ້ ນ້ອງຄືເກັ່ງແທ້ວະ. ເຈົ້າເບິ່ງແຕ່ຍ່າງຄືຊິລົ້ມນີ້ເວີຍ. ບໍ່ ມັນອັນຕະລາຍເດ້ ຢາຂະຫຍາຍ ອັນຕະລາຍນີ້. ບໍ່ໄດ້ກິນນັ້ນ ບໍ່ດີທັອກບໍ່? ຢ່າເຮັດອັນນັ້ນນະເວີຍ ແຮງອາຍກໍຢ້ານຢູ່ນີ້. ອາບນ້ຳສະຫົວ ບໍ່ທັນອາບຊ້ຳ. ໂອ້ຍ ເຂົາບອກໃຫ້ມາແຕ່ຫັ້ນປຶບ ອາບປຶບໄປເດ້ ປຶບໂລດເດ້ ບໍ່ໄດ້ຍ່າງໄປຈັບລູກຈັບເຕົ້າ. ນ້ອງອອກຈາກສີດຢາປຸບ ແລ້ວໂດດລົງຫ້ວຍໂລດ. ອັນນີ້ວ່າແທ້ ອີ່ຫຼີຫັ້ນແຫຼະ. ອັນນີ້ມານອນ ບໍ່ ມັນ ເມື່ອຍເດ້ ມັນຢາຂະຫຍາຍນີ້ມັນເມື່ອຍ ເໝັນເດ້. ສະບາຍດີນ້ອງ. ໂດຍ ສະບາຍດີ ນ້ອງຊາຍ. ໂອ້ຍ ຄິດວ່າຜູ້ບ່າວ. ຕື່ນເນາະ ຄືຊິລົ້ມນີ້ນະ. ໄປສີດຢາຊ່ອຍ ແລ້ວລະບໍ່? ຄັນຝົນບໍ່ຕົກແລ້ວ ນີ້ຝົນຕົກບໍ່ແລ້ວ. ໂອ້ ອັນຕະລາຍ ບາຍຕິ. ສີດລຽງກັນເລີຍ ອັນຕະລາຍເດ້ຫັ້ນ. ສາມມື້ເທື່ອໜຶ່ງໄປນະ ໄດ້ພັກຜ່ອນ. ໃຫ້ມັນແລ້ວບໍ່? ມັນຍັງບໍ່ ນ້ອງໄດ້ບໍ່ໄຫວເດ້. ໂຊກ່ອນເນາະ. ກັບນ້ອງຊາຍ. ບໍ່ເຈັບບໍ່ນີ້? ນີ້ໆ ຢ່າໄປເປີດຫຼາຍ. ມີແຕ່ສີດແລ້ວແຫຼະ ຕາມຫຼັກເພິ່ນນະ ສີດແລ້ວໂດດລົງນ້ຳໂລດ. ອາບນ້ຳແລ້ວກໍສະຫົວເລີຍ ລ້າງອອກເລີຍນະ ເປັນໄລກໍບໍ່ໃຫ້ມັນໄວ້ເຫິງ. ເຂົ້າໃນຮ່າງກາຍເນາະ. ເຂົ້າອີ່ຫຼີຫັ້ນແຫຼະ. ໃສ່ບໍ່ນັ້ນ ເກີບໂບກອີ່ຫຍັງ ສົມມືເດ້ ແຜດປາກ. ໃສ່ຢູ່ຕິດ ບໍ່ຢູ່ດອກ ຂາດປາກກໍບໍ່ຢູ່ ກໍບໍ່ໄດ້ໃສ່ປານໃດ. ໂອ້ ອົດເອົາເລີຍ ຫາຍໃຈຝືດກະ ຊື້ລະບົບນັ້ນເດ້ໂຕ. ຍັງບໍ່ໄຫວ. ບໍ່ໄຫວບໍ່ຕາ? ເຄີຍໃສ່ບໍ່? ລອງໃສ່ຂອງເຂົາບໍ່ໄຫວ ຊິເປັນລົມ ມັນຫາຍໃຈແບບມັນບໍ່ອອກ ມັນດັນຄືນ. ໂອ້ ແລ້ວກໍອາຍ ມັນກໍມ່ວນ ຕົກນະ. ລົງແມ່ ໂອ້ ໂຈຍໆ ໂຈຍໆ ໂອ້ ລົງ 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 ຕົກນະ ນ້ອງເອີຍ ເອົາລົງລານນີ້ ຂາຫັກໄດ້ລູກ. ອາບນ້ຳ. ລົງ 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 ລົງ. ອັນຕະລາຍເດ້ເວີຍ ເຮັດບໍ່ເຮັດ. ຈື່ນບໍ່? ຈື່ນເຫັນບໍ່ ເຈັບບໍ່? ດີໃຈບໍ່? ເຫັນພໍ່ມາດີໃຈບໍ່? ເກັ່ງວ່ະ. ເຮັດໄດ ນີ້ຫວາ? ເກັ່ງວ່ະ. ໂອ້ ບໍ່ໄຫວ. ບໍ່ເອົາ. ເອົາບໍ່ພໍ່ນີ້? ເອົາບໍ່? ເອົາບໍ່ລູກ? ບໍ່. ເດັກນ້ອຍບໍ່ຕອບເປັນນະ. ຂະໜາດເດັກນ້ອຍກໍຍັງວ່າ ໂອ້ຍ ອີ່ຕົນເດ້. ຂະໜາດເດັກນ້ອຍກໍຍັງເກັ່ງຫົວນະ ພີ່ນ້ອງເອີຍ. ເອົາຄົນໃດຊະລູກ? ຄົນນັ້ນໄດ້ເອົາບໍ່? ຄົນນັ້ນເອົາບໍ່? ບໍ່ເອົາອີກ. ແລ້ວ ຕົວຊິເອົາໃຜຊະ? ບໍ່ພ້ອມນະເບິ່ງ. ຍັງບໍ່ພ້ອມ. ແມ່ພ້ອມກໍຢ່າໄດ້ວ່າ ແຕ່ລູກບໍ່ພ້ອມ. ແມ່ຊິບໍ່ຮັກນະ. ຢ້ານຮັກພໍ່ຫຼາຍບໍ່? ຢ້ານວ່າແບ່ງນະ. ຕອນນີ້ຮັກແບບເຕັມໆເລີຍ. ຕົວບໍ່ອີບາບແມ່ຕົວບໍ່ຊະ? ແມ່ຕົວໄປສີດຢາເບິ່ງກໍຫັ້ນນະ. ຕົວໄດ້ພໍ່ໃໝ່ ຕົວກໍມີພໍ່ໃໝ່ໄປສີດຢາແທນ. ແມ່ຕົວກໍສະບາຍ. ບໍ່ເອົາບໍ່? ໃຊ້ງານແມ່ກ່ອນວະ. ເບິ່ງແນ່ແມ່ຕົວຈ່ອຍຍ່າງຊິລົ້ມນະນີ້ ບໍ່ອີ່ຕົນແມ່ບໍ່? ບໍ່ອີກ ໄຄກວ່າເລີຍ. ບໍ່ແລ້ວ. ໂອ້ຍ ຈັກຄືຊິເວົ້າໄດ້ຊັ້ນແນວນີ້. ບາງທີເວົ້າອີ່ຫຍັງລາວກໍ ເວົ້າແນວດີເບິ່ງ. ເດີ ກິນບໍ່ຂະໜົມ? ໂອ້ ບໍ່ແມ່ນແລ້ວ ບໍ່ແມ່ນແລ້ວ ເລີ່ມບໍ່ແມ່ນແລ້ວ. ແກວ່ງຫົວ. ມີແຕ່ແກວ່ງຫົວຢ່າງດຽວ ບໍ່ແມ່ນແລ້ວຊະນີ້. ກິນບໍ່ໝີ່ ກິນບໍ່ໝີ່? ບໍ່ແມ່ນ. ບໍ່ແມ່ນແລ້ວ ແກວ່ງຫົວໝົດ. ຕັ້ງຍີ່ຫໍ້ເພິ່ນອັນນີ້ ມີແຕ່ສ່າຍຫົວຢ່າງດຽວເລີຍ ພີ່ນ້ອງເອີຍ ໄມ່ໃຊ່ແລ້ວ. ເປັນໃດຕູ້ເຢັນ ໂຕເຢັນຢູ່ບໍ່ເຮີ້ຍ? ເຢັນຢູ່ບໍ່? ເຖິກ ເຢັນບໍ່ຕູ້ເຢັນເຈົ້າ? ບໍ່ອີກ. ບໍ່ແມ່ນລະ. ໄມ່ໃຊ່ລະ. ໄດ້ຢູ່ບໍ່ໜູ? ເຢັນບໍ່? ກວດສອບເບິ່ງດູ. ໄປຂຶ້ນ ໄປເບິ່ງດູ. ສອບເບິ່ງ ກວດສອບ ກວດສອບ. ໂຕເປັນຕາແກວ່ງຫົວຊັ້ນອັນນີ້. ໂອ້ ຈັບ ຈັບ. ມີຫຍັງແດ່? ເດ້ ມາພີ້ ມາເບິ່ງພີ່ນ້ອງ. ນີ້ຊື້ມາວານນີ້ຫາ ໄດ້ມະເຂືອນ້ອຍແລ້ວນີ້ໜຶ່ງ. ນີ້ ນີ້ ຊີ້ນ ຊີ້ນໝູ ຊີ້ນໝູ ສົມວານນີ້. ຂອງກິນ ຂອງກິນວານນີ້ຍັງບໍ່ເບິດຢູ່. ຕົວນີ້ປີ້ງ. ເອີຍ ຜູ້ບ່າວກໍບໍ່ຊື້ນ້ຳສົມນ້ຳເສັມມາໄວ້ນີ້. ບຳລຸງເນາະ. ບຳລຸງແດ່. ອັນນີ້ເດ້ ມາໃໝ່ເດ້. ແລ້ວກໍໃຫ້ກິນນີ້ ອັນນີ້ກໍ ເພາະວ່າຊິແຄ່ ຊິແຊ່ໄຂ່ນີ້. ອ່ະ ກໍໄດ້ຄືກັນ. ໄດ້ ໄດ້ ແຕ່ບ້ານອ້າຍກໍໃສ່ ແຕ່ຢູ່ພີ້ບໍ່ໃສ່ກໍໄດ້ ມັນອາກາດມັນເຢັນ. ເຢັນເນາະ. ບໍ່ໄດ້ໃສ່ກະແຈບໍ່? ຮູ້ຢູ່ບໍ່? ຮູ້ຢູ່ບໍ່ວ່າໃສ່ກະແຈ? ໄດ້ແລ້ວ ໂອເຄລະ ເຢັນຢູ່ ພີ່ນ້ອງ ກໍໂອເຄລະ. ແຕ່ວ່າທາງນີ້ມັນຍັງອຸ່ນເດ້ ທາງນອກ. ມາຈົກເບິ່ງນີ້ແຮງອຸ່ນຄັກເດ້ ມາຈົກເບິ່ງດູ. ເຢັນຢູ່ພີ່ນ້ອງເນາະ ໂອເຄ. ນີ້ ແຂງເລີຍ. ຄືຊິບໍ່ໄດ້ແຊ່ນ້ຳດອກເນາະ ບໍ່ໄດ້ແຊ່ນ້ຳກິນດອກ ຕາມເບິ່ງມັນເຢັນເລີຍ. ມີແຕ່ໃສ່ຂອງຢູ່ຂອງກິນຊື່. ບັດໜ້າກໍຊື້ເປັບຊີມາ ວິຕາມິນຊີ ວິຕາມິນຊີ ພໍດີ ມາແຊ່ໃຫ້ຜູ້ສາວ ເອົາເປັບຊົງເປັບຊີເນາະ ເຢັນໆມາເມື່ອຍໆ. ໂຕເປັບຊີມັນຊິນັ້ນແດ່ເດ້ ບໍ່ໃຫ້ຈະວິນຫົວ. ມັນກໍລ້າງຊ່ອຍຢູ່. ມັນຊິ ນີ້ປວດຮາກຫຍັງເດ້. ອັນຕະລາຍເດ້ ບາງຄົນນີ້ເຫັນບໍ່ ເຂົາສີດຢູ່ໃນຂ່າວ ຈະເປັນລົມເລີຍ ຕາຍຍ້ອນສີດຢາເດ້. ສ່ຽງເລີຍກັບຢາຂ້າຫຍ້າ. ເອົາ ສ່ຽງຊິຈະໄດ້ ໃຜຊິສີດ ເຈົ້າບໍ່? ຈ້າງນະ ທາງນີ້. ບໍ່ ຄິດວ່າບໍ່ເຈັບຈະໄປຊອຍຈັກມື້ສອງມື້ນະ. ເວົ້າຄືອີ່ຕົນນີ້ກໍມາຊອຍແດ່ຕິ. ມາຊອຍເລີຍມື້ອື່ນເດີ. ໄດ້ບໍ່? ມາຊອຍນ້ອງເພິ່ນສີດຢາແດ່. ມາເຮັດໜ້າຫຍິໜ້າຫຍິບາດ. ຍັງຢູ່ບໍ່ໜູ? ຍັງຢູ່ ບໍ່? ແລ້ວວ່າມື້ອື່ນຄິດວ່າ ມື້ຮືເຮົາຊິໄປ ມື້ ເພື່ອ ເພື່ອ ແລ້ວ ເພື່ອຫຍັງນະ? ຢ່າ ນ້ອງລາວເປັນທະຫານໄດ໋. ເອີ ເປັນທະຫານບໍ່? ເອີ ຍັງບໍ່ທັນຈົບ ຫາກະຮຽນ ມ.7. ແມ່ນບໍ່? ຫຼິ້ນນຳອ້າຍນີ້. ເອີ ພໍໄດ້ມັນນັ້ນເນາະ. ຢ່າ ແອບບໍ່ໄດ້ ຊ່ວງນີ້ຍັງບໍ່ໄດ້ວະ ຢ່າ ຍັງເອົາຜິດໄປເບິດນະ ຊ່ວງນີ້. ເອີ ນີ້ຈັກມື້ໄດ້ກົດຢູທູບນີ້ກໍໄດ້. ເອີ ຍັງອີກຈັກມື້ຍັງເນາະ? ສີດຢາ ໂດຍ ອື່ນກໍໄດ້ ບໍ່ຄ່ຳ. ຍັງຝົນຕົກນະ ຄັນຝົນບໍ່ຕົກກໍຊິແລ້ວ. ໄປແຕ່ເຊົ້າ ຈັກໂມງ? ເຊົ້າກໍໄປ 7 ໂມງ. ເຊົ້າອະ ມັນຊິມີລິດຢູ່ບໍ່? 2 ໂມງ ແຕ່ວ່າສີດແລ້ວກໍຝົນຕົກ. ບໍ່ ມັນແຫ້ງແລ້ວ ນ້ອງເຫັນມັນໜວກ ນ້ອງກໍບໍ່ສີດ ຢ້ານມັນບໍ່ຕາຍ ເສຍດາຍຢາ. ສະແດງວ່າຫຼາຍອີ່ຫຼີແຕ່ສວນເນາະ. ສີດສອງມື້ນີ້ຍັງບໍ່ແລ້ວອີກ ກວ້າງອີ່ຫຼີ. ໂອ້ ມັນຫົກ ມັນຫົກ. ເອີ ຕັກນ້ຳກໍຕັກແຕ່ຫ້ວຍ. ໄກບໍ່ຕະນ້ຳ? ໄກນີ້ ໄກ ແຕ່ເຮົາກັບໄປກັບມາເນາະ. ປະມານມື້ໜຶ່ງຈັກເຕົ້າ ນ້ອງໜູ? 10 ໂອ້ 10 ເຕົ້າ 10 ເຕົ້າຍັງບໍ່ແລ້ວ. ຫຼາຍນະ ຫຼາຍ ເຂົາເວົ້າຢູ່ ເຈັດເຕົ້າ. ກວ້າງກວ່າສວນອ້າຍອີກບໍ່ຈັກບໍ່? ບໍ່ ຮະ ບໍ່ຮອດດອກ. ໂອ້ຍ ມັນຄືຊິປານນັ້ນຊັ້ນນະ ສອງມື້ນີ້. ບໍ່ ກໍມັນຫົກເດ້. ຮະ ຫົກບໍ່? ບໍ່ ເຮົາໄປຕັກນ້ຳມັນໄກເດ້ ແຕ່ຫ້ວຍ ຄັນເຮົາມີລົດແບບນ້ຳມັນຢູ່ເລີຍ. ເອີ ຊິແລ້ວມື້ດຽວ. ລົດບໍ່ເຈັບໄປຮອດບໍ່? ບໍ່ໄດ້ ບໍ່ໄດ້ບໍ່? ລົດມັນ ໄດ້ບໍ່? ໄດ້ຢູ່ ແຕ່ວ່າມັນຢາກ ຖ້າອັນໃດຄືວ່າລົດເພິ່ນຄືໄດ້ ລົດເຮົາຄືບໍ່ໄດ້? ເອົ້າ ລົດອ້າຍມັນຕ່ຳເດ້. ບໍ່ໄດ້ ຈະໃຫ້ບໍ່ເຈັບແກ່ໄປໃຫ້ນະ. ອ່ະ ປະທາງໃດ? ຮະ? ທາງໃນ ເດ້ ທາງຫຼັງກັບທາງໃນ ເບາະຫະ ລຽນ. ເອີ ຍັງກະຖັງນີ້ກະ ເອີ ອັນນີ້ກະ 20 ລິດ ແຕ່ວ່າ 20 ເດ້ ນີ້ ເອົາຈັກ 10 ຖັງອະເນາະ ເອີ ກະໃສ່ໄດ້ເດ້. ໄດ້ຢູ່. ເອີ ບ່ອນນັ່ງກໍໄດ້. ເອີ ໄດ້ເບິດນັ້ນນະ. ພ້ອມໄປນະ. ເອີ ນີ້ຊື້ມາເລີຍນີ້. ພ້ອມໄປມື້ອື່ນກໍໄດ້. ຄັນນ້ຳຫ້ວຍມັນທຳມະດາ ເອົານ້ຳອະນາໄມໂລດ. ເອີ ເອີ ຄັນເວົ້າເລື່ອງເງິນນີ້ອຸກເລີຍເດ້. ຫືມ ອຸກຫຍັງອີກ? ເວົ້າເລື່ອງນີ້ ຫຍັງອີກ? ຕຸກເທົ່າໃດນີ້? ໜູ 15,000 ນີ້ 150,000 ໜຶ່ງ ເນາະ 10 ຕຸກເນາະ 10 ຕຸກ ວ້າ ເປັນຈັ່ງໃດ? ຮອດກຳນົດແລ້ວເດ້ ລົດເຮົາກໍສີ່ຫ້ານີ້ແຫຼະ ຮອດກຳນົດ. ໄປທາງລົດແລ້ວບັດນີ້ ບໍ່ດຶງຜ່ອນລົດແລ້ວບັດນີ້. ເອີ ພີ່ນ້ອງເອີຍ ມັນບໍ່ກ່ຽວນະ ລົດກໍສ່ວນລົດນະ ນີ້ຜູ້ສາວນະ ດຽວນີ້ນະ. ເອີ ຂະໜາດກູ້ໜີ້ມາກໍຍັງໄດ້ນະ ເພື່ອຜູ້ສາວນີ້ໄດ້ບໍ່? ເອີ ໄປລົງທຶນກ່ອນ. ເກັບແລ້ວຜ່ອນນຳກັນ. ເອົາໄປໃຊ້ຕົວນີ້ກ່ອນ ແລ້ວຈັ່ງຊວນຜູ້ສາວໄປເສຍຫຍ້າຮັບຈ້າງ ກໍຈັ່ງມາຜ່ອນລົດ. ເອົາໄປສີດຢາໃຫ້ມັນແລ້ວກ່ອນ. ເອີ ເອີ ບໍ່ໄດ້ບໍ່ຊ່ຳນັ້ນ? ມື້ໜຶ່ງ ບໍ່ໄດ້ຄືເກົ່າ. ຍາວຊ່ຳໃດກໍລົດໄປບໍ່ໄດ້. ໄດ້ນະ ມັນໄປສຸດໃສກໍສຸດຫັ້ນ. ຈອດແລ້ວກໍແບກເນາະ. ນີ້ແຫຼະ ໄປຮອດນີ້ນີ້ ໄປວິດອັນນີ້ກໍແວ່ ໄປທາງນີ້ບໍ່ເນາະ? ກະວ່າລົດບ່າວເຈັບຮອດໃສອະ? ເຄິ່ງບໍ່ທາງ? ບໍ່ຮອດເຄິ່ງ. ເຄິ່ງ ເຄິ່ງ ຫັ້ນ ໄດ້ເດ້. ເຄິ່ງ ແນ່ ເອີ ແບກໄປບັດນີ້ ແບກກໍໄດ້ ກໍນ້ອງໜູຂີ່ລົດຈັກ. ເອີ ຈະແບກບໍ່? ປົກກະຕິຈະແບກບໍ່ເນາະ? ແບກ ໜັກ ເຈ້ ເອົາໃສ່ຕຸກ ອັນນີ້ນ້ອງແກ່ໄປຮອດຫັ້ນແລ້ວ ໃກ້ຈະຮອດແລ້ວກໍຮອດໃສສຸດຫັ້ນແລ້ວກໍລົດຈັກຂົນເອົາ. ແຕ່ຫ້ວຍນະ ແຕ່ຫ້ວຍນີ້ລົດໄປໄດ້ບໍ່? ຈັກແມັດ? ບໍ່ໄດ້ດອກ ມັນລົງ ຄືເກົ່າແລ້ວ ເອົາໄປຕັກນ້ຳຢູ່ຫັ້ນເດ້. ເອົາໄປຕັກຫຍັງ ກໍເວົ້າບໍ່ໄດ້ມາໃຫ້ຕັກຢູ່ຫ້ວຍ ໃຫ້ນ້ອງແກ່ໄປແຕ່ພີ້ນະ. ມື້ໜຶ່ງນີ້ 10 ເຕົ້າແມ່ນບໍ່? ກໍ 10 ຕຸກກໍພໍແລ້ວ. 10 ຕຸກນ້ອງໄປແກ່ນີ້ ຄືບໍ່ເອົານ້ຳຫ້ວຍເລີຍນະ. ແກ່ບໍ່ຮອດຫ້ວຍຊ້ຳ. ເອົ້າ ບໍ່ເຂົ້າໃຈ ບໍ່ໄດ້ເຂົ້າໃຈ. ເອົ້າ ຕົວຢ່າງເຮົາແກ່ໄປແມ່ນແຕ່ວ່າ ເອີ ແກ່ໄປປຸບຮອດຫ້ວຍປັບ ເຈົ້ານ້ອງຊິໄປຫຍັງຫ້ວຍຄວາມໝາຍ? ເອີ ເອົາ ບໍ່ຖືກຫ້ວຍເດ້ບໍ່? ບໍ່ຖືກ ຫ້ວຍນະ ນ້ອງໄປຕັກເອົານ້ຳມາ. ອໍ ແຕ່ອັນນີ້ຄືຄວາມໝາຍບໍ່ໃຫ້ນ້ອງລົງຫ້ວຍນະ ເອົານ້ຳອະນາໄມນີ້ໄປແທນ. ເອົານ້ຳອັນນີ້ແລ້ວກໍໄປຮອດສວນເລີຍ. ເອີ ເອົານ້ຳອັນນີ້ໄປສີດ. ລົດເຮົານີ້ຮອດບໍ່? ຮອດຢູ່. ວ່າແນວໃດ? ໄດ້ ເອີ ເອົາ ເອີ ໄດ້ ເອົາ ແຕ່ວ່າມັນ ແມ່ນຫຍັງອີກ? ໃຫ້ມັນເປັນນຳເຈົ້າຂອງຫັ້ນນະ ບໍ່ຕ້ອງເວົ້າແນວອື່ນຊະ ເວົ້າໄປເລີຍເນາະ. ນັ້ນກໍຫາທາງປ່ຽນໄປຢູ່ ກ່ຽວໄປວ່າທາງນີ້ບໍ່ໄດ້ ຊິໂຄ້ງອອກຢູ່ນະດຽວນີ້ນະ ແຕ່ຄືໄກ່ຂັງ ຖືກຂັງໃນຊຸງເດ້ ຫາທາງອອກ ມີຊ່ອງຫຼຸດອອກເລີຍ. ໄດ້ຢູ່ ໄດ້ຢູ່ບໍ່? ກໍຂຶ້ນກັບທີມງານນະ ທີມງານໄປບໍ່? ໄດ້ ບໍ່ເປັນຫຍັງ. ມັນກ່ຽວຫຍັງກັບທີມງານ? ໄປດ້ວຍໃຈເນາະ ໄປນຳກັນນີ້ແຫຼະ ຢ່າຖິ້ມກັນໃນຊ່ວງນີ້. ຜູ້ສາວ ຜູ້ສາວໂຕເນາະ ຊິເອົາອ້າຍໄປນຳ ມັນບໍ່ແມ່ນຜູ້ສາວອ້າຍບັດນີ້. ກໍມັນຟີລມັນຕ່າງກັນນະ ເຈັບ. ແມ່ນໆ. ຖ້າອ້າຍໄປຮຸບເບິດໄປນີ້ ມັນກໍໄດ້ຢູ່ ຊ່ອຍໃນນາມອ້າຍນ້ອງກໍໄດ້ຢູ່ ແຕ່ວ່ານີ້ເຮົາໄປຜູ້ດຽວນັ້ນ ໃຈມັນແບບຜູ້ສາວເດ້ ໄດ້ໃຈຜູ້ສາວແລ້ວບັດນີ້. ບໍ່ກ້າເລີຍໄປ ບໍ່ກ້າອີກ. ຢ້ານໃຜ ຢ້ານໃຜ? ວ້າຍ ຢ້ານນ້ອງໜູຊິຂ້ານ້ອງບໍ່? ຊ່ວງນີ້ແຮ່ງຈິດໃຈບໍ່ຢູ່ກັບເນື້ອກັບ ໂຕ. ໂອ້ຍ ຕາຍ ຕາຍ ໄດ້ຊະ ນ້ອງໜູຮູ້ບໍ່? ຈິດໃຈໄປໃສບໍ່ຢູ່. ກໍຢ້ານນັ້ນແຫຼະ ຢ້ານໄປເບິດ. ຢ້ານ ເຫັນຜູ້ຍິງກໍຍັງຢ້ານເລີຍ. ວ້າ ອີ່ຫຼີເດ້. ນ້ອງໜູຮູ້ຂ່າວ ຮູ້ເຫັນຄລິບຢູ່ບໍ່? ສະແດງວ່າລາວບໍ່ທັນຮູ້. ບໍ່ໄດ້ເບິ່ງຄລິບບໍ່? ມີຜູ້ສາວຕ່າງປະເທດຢາກໄດ້ເພິ່ນ ມັກເພິ່ນ. ແຕ່ເພິ່ນບໍ່ມັກເຂົາ ຕອນນີ້ນະ ເຂົາຊິມາຫາບັດນີ້ ເພິ່ນໜີຫົວຊຸກຫົວຊຸນ. ຈັ່ງໃດຈັ່ງວ່າຢ້ານໄປເບິດ ເຮັດຈັ່ງໃດ. ມື້ໃດເພິ່ນຊິມາ? ມື້ອື່ນນີ້ ມື້ອື່ນຮອດ. ບໍ່ຕ້ອງໄປນຳອ້າຍເດີມື້ອື່ນ ໂຕໃຜໂຕມັນ. ບໍ່ ຄັນບອກກໍຊິໄປສີດຢາໃຫ້ເພິ່ນເລີຍ ບໍ່ຕ້ອງບອກເລີຍ. ໂອເຄ ໂອເຄ ໄປທາງໃດກໍໄປເລີຍ ເຂົ້າປ່າພຸ້ນ. ໄປກັບນ້ອງໜູກໍໄດ້. ວ່າເພິ່ນຊິໄປຫາເຈີຢູ່ປ່າ. ລາວບໍ່ຮູ້ດອກເຮືອນເນາະ. ບໍ່ຮູ້ດອກ ກໍບໍ່ບອກ. ເດ້ ເບິ່ງໃນຄລິບ. ແຕ່ລະ ເບິ່ງໃນຄລິບ ເບິ່ງຢູ່ໃສ ຢູ່ສວນ. ໄປດາກຈຶງຊະ ເມືອບ້ານລະ. ບີ ແຮ່ງໄປໄກ. ໄປເສຍມັນສີດຍາມແລ້ວກ່ອນ. ໄປເລີຍ. ບໍ່ ບໍ່ເຄີຍໄປ. ໃຜໄປເລີຍ? ບໍ່ນະ ຊິຮູ້ຫຍັງເມືອງດາກຈຶງ ຈະໄດ້ເມືອບ້ານຕະລຸຍນຳຕິເຈົ້າ. ຄົນໄທພຸ້ນ ຄົນໄທ ເພິ່ນບໍ່ຮູ້ດອກ. ໄປເບິ່ງເດີ ຄລິບເດີ ເບິ່ງເດີ. ຊິບໍ່ຕຽງລ່າສຸດນັ່ງກິນເຂົ້າ. ຊະນີແລງເດ້ ເພິ່ນຄົນຫຼໍ່ເດ້. ບໍ່ຕຽງບ້ານນາ. ມີແຕ່ຄົນມັກ. ແຕ່ໃສ່ຄຣີມຫັ້ນແຫຼະ. ຫັ້ນແຫຼະ ເພາະວ່າບໍ່ຊື້ ເຈົ້າບັງຄັບ. ໃສ່ຄຣີມນ້ອງໜູບໍ່? ໂດຍ ແລະຫຼໍ່ແລ້ວນັ້ນເລີຍບາດນີ້. ແລ້ວຍັງວ່າບໍ່ໃສ່ກໍດີ. ໃສ່ແລ້ວມັນຫຼໍ່ໂພດ. ພໍຊັ້ນ ບໍ່ໃສ່ ບໍ່ລະ. ຫຼໍ່ເກີນຜູ້ສາວ. ໂອ້ ເນື້ອນຸ່ມເນື້ອຫອມ. ຜູ້ສາວໄວທີນເດ້. ບໍ່ແມ່ນໄວທີນ. ບໍ່ແມ່ນໄວທີນ. ແມ່ນໄວທີນບໍ່? ບໍ່ ໄວທີນກໍເດັກນ້ອຍ. ໄວທີນກໍສາວຂຶ້ນໃໝ່. ກໍເພິ່ນຂຶ້ນໃໝ່ເດ້. ຢືນຄຸຍມັນຈັກແນວໃດແນວໃດຢູ່ເນາະ. ໄປລົງ. ຢາກກະໂດກກະເດ. ເພາະວ່າລາວຍັງຢືນທ່າຢູ່ລຸ່ມ. ໄປລົງ. ລະແວງໄປເບິດ. ໄປມາພີ້ກໍໄດ້. ມັນມືດໆຢູ່ນີ້ ບໍ່ໄດ້. ໄຟອ່ອນ. ມືດອັນນີ້ ຈອດເຫຼັກບໍ່? ໂອ້ ຈອດຫຼອກຈອດເຫຼັກ. ໂອ້ຍ ພີ່ນ້ອງເອີຍ ພໍດີຄ່ຳ ຊິອອກເດີນທາງກັບບາດນີ້. ໂດຍ. ມາຢ້ຽມຢາມນ້ອງໜູ ແລ້ວກໍເບິ່ງຕູ້ຢອກຕູ້ເຢັນເພິ່ນເນາະ. ແລ້ວກໍມາຖາມເພິ່ນແລ້ວບໍ່ ສີດຢູກສີດຢາ. ນັ້ນແຫຼະ ນ້ອງເພິ່ນໄປອາບນ້ຳ. ກໍຊິໄດ້ເດີນທາງກັບບາດນີ້. ຂ້ອຍເບິ່ງເມື່ອຍໆຢູ່. ເມື່ອຍແຮງເລີຍ ອ່ອນເພຍເລີຍ. ໄປຫາມາແມ່ເຈັບ ຫາແນວມາຊະອົງຍະອົວຜູ້ສາວ. ມີຢູ່ບໍ່ແນວສະສະຫົວ? ສະຍັງ. ມີບໍ່? ບໍ່. ອີຫຍັງ ຈົບ. ຫາຫຍັງມາ? ປະໂທລະສັບຢູ່. ຄິດວ່າ ຈັ່ງຊັ້ນແຫຼະ ນາວາຍຊິກັບກ່ອນເດີ. ໂອ້ ສູ້ອີ່ຫຼີພີ່ນ້ອງເນາະ. ເພິ່ນກະປົກກະຕິແຫຼະ ມີແຕ່ເພິ່ນເຮັດຜູ້ດຽວເດ້. ຄັນບໍ່ເຮັດກໍບໍ່ໄດ້. ໂອ້ ຈັບຄືເນາະ ເພາະວ່າບໍ່ມີຄົນເຮັດ ອັນເປັນທັງພໍ່ທັງແມ່ເລີຍພີ່ນ້ອງເນາະ. ສວນກໍສວນຫຼາຍແຮງມື້ເນາະ. ບໍ່ຫຼາຍ. ບໍ່ຫຼາຍ. ບໍ່ຮອດເຮັກຕາ. ຈັກພັນ? 0.9. 3000. 3000 ກໍເຄິ່ງເຮັກຕາແລ້ວ ກາຍເຄິ່ງຢູ່ນະ. ກາຍເດ້. ສູ້ເບິ່ງເດີ ຈະປູກເທົ່າໃດ? 0.7 ຈັກແມັດ ຈັກແມັດ? ທາງແມັດ 4 ທາງນັ້ນແມັດ 5. ແມັດ 4 ແມັດ 5 ໂອ້ ຫ່າງເວີຍ. ຫ່າງ ຫ່າງ ບໍ່ມັກປູກຖີ່ ນະ. ຖືວ່າກວ້າງເຕີບ ກວ່າໄດ້ 0.5 0.6 ພຸ້ນແຫຼະ ເຄິ່ງເຮັກຕາ ສ່ຳເບົາຕຽງ. ບໍ່ຮອດໜ້ອຍໜຶ່ງ ປະມານ. ໂອ້ ກວ້າງເຕີບເດ້ເຈັບເວີຍ. ແຕ່ວ່າກາເຟມັນບໍ່ເປັນແຖວເປັນທານະ ມັນມາຍຸມາຍະ. ມາຍຸມາຍະບໍ່ຫັ້ນ? ມັນເປັນແຖວເຫັນກວ່າ. ໂດຍ. ແມ່ນບໍ່? ສ່ວນກາເຟເກົ່າລາວກໍຍັງບໍ່ໄດ້ຕັດອອກ ບໍ່ໄດ້ເກັບໄວ້. ຂອງໃຜ? ຂອງປ້າ. ໃຫ້ທີມງານໄປຊອຍບໍ່? ຊິແລ້ວແຫຼະ. ໃຫ້ບໍ່ໄປຊອຍ? ໃຫ້. ໃຫ້ອີ່ຫຼີຫຼືວ່າໃຫ້ອັນນີ້? ໃຫ້ອີ່ຫຼີ. ເວົ້າຄວາມຈິງ ຈັກໜ້ອຍຫຼັງກ້ອງປ່ຽນອີກ. ມື້ໄປປູກອະ. ໃຫ້ໄປປູກບໍ່? ຖ້າເບິ່ງ ຖ້າຝົນບໍ່ຕົກເນາະ. ຝົນມັນຕົກຢູ່ແລ້ວ ມື້ປູກ ຄັນຝົນບໍ່ຕົກກໍບໍ່ປູກ. ໄດ້ຢູ່ ກໍໄປຂີ່ລົດຈັກເອົາ. ມື້ໃດຄິດວ່າ? ຍັງດົນ ຊິຂີ່ລົດຈັກມາ. ຍັງ 2 ທິດ. ອີ່ຫຼີເຮົາກໍ ຊຳຫຍ້າ ມາຊອຍໄດ້ຢູ່. ສາມມື້ໜຶ່ງ. ຄັນເລື່ອງໃສ່ປຸຍນີ້ ສີດຢາບໍ່ປານໃດເດ້. ກໍໄດ້ຢູ່ ເປັນໄດ້ມື້ດຽວສີດຊື່ ໆ. ຢ້ານຫັ້ນນະ. ນ້ອງຄືກັນຫັ້ນແຫຼະ ໃສ່ນັ້ນເດ້ ສົ່ງແພຢາງເອົາເນາະ ຄັນຢ້ານ. ບໍ່ ຄັນໄປປູກກໍຊິໄປປູກຊອຍໄດ້ຢູ່. ສີດຢາຂ້າຫຍ້ານີ້ຍອມເດ້ເນາະ. ນ້ອງຕາຍກໍຢ່າ ອ້າຍບໍ່ຕາຍພໍ. ນ້ອງຕາຍ ອ້າຍບໍ່ຕາຍ ອັນນັ້ນແຫຼະ. ລັກແທ້ ໄປມັນ. ລັກເທີສຸດຫົວໃຈ. ແຜ່ນດິນໄຫວນີ້ໃຜດີມາ. ເອົາແຫຼະ ເລືອກເອົາເດີໜູເອີຍ ຊິເອົາຕົວໃດ? ໄປ ເວົ້າໄດ້ຫາງເພິ່ນເນາະ ເວົ້າຢອກເວົ້າຫົວນ້ອງເພິ່ນ ໃຫ້ນ້ອງເພິ່ນໄປອາບນ້ຳໃນກ່ອນ ຢູ່ເຮັດກິນ ນັ້ນແຫຼະ ເບິ່ງລູກເບິ່ງເຕົ້າ ນັ້ນແຫຼະ. ອ້າຍກັບກ່ອນເດີ ຈັ່ງໃດກໍສູ້ໆແຫຼະ ອັນແຫຼະ ໄດ້ເຄື່ອງໄດ້ຂອງກະໝັ່ນຮັກສາອະນາໄມຫັ້ນແຫຼະເວີຍ ແຕ່ມັນເກັບມ້ຽນໄປເນາະ ຄືຕູ້ເຢັນນີ້ບໍ່ຕ້ອງປະຢັດໄຟເດ້ ວ່າຊິໃຊ້ແລ້ວກໍຢ້ານໄຟມັນເປືອງນະ ໄປຖອດບໍ່ໄດ້ເດີ ຄັນໄດ້ຊຸບໆເລີຍ ບໍ່ໄດ້ປິດນະ. ມັນປິດເອງນະ. ເພາະວ່າເຮົາໄດ້ ຄັນເຮົາໄປຖອດໄຟແລ້ວມັນຊິຕັນຫັ້ນນະ. ປັບໄດ້ບໍ່ລະດັບ? ປັບໄດ້ ມັນກໍຮອດດັບ 5 ບໍ່? ມັນປັບເອງບໍ່? ມັນມີຕິ ມັນກໍມີເບີເດ້ ເບີ 1 ເບີ 2 ເບີ 3 ເບີ 4 ເບີ 5 ມັນຮອດເບີ 5 ເດ້. ກໍໃສ່ທຳນັ້ນກໍເຢັນແຫຼະ ໃສ່ຂອງຢູ່ຂອງກິນຊື່ໆ ພໍອຸ່ນ. ໄປ ກັບກ່ອນ. ໂດຍ ໂອເຄ ໄປ ບໍ່ເຈັບ ຢູ່ນີ້ບໍ່? ບໍ່ ກັບຄືກັນ. ຄິດວ່າເພິ່ນກໍເບິ່ງຢູ່ເດ້ ສອງອ້າຍ ເອົາອີກແລ້ວ. ໄປ ພີ່ນ້ອງເອີຍ ໂອ້ຍ ມືດເລີຍ ບໍ່ເຫັນ. ຮະ ບໍ່ ຫຼັງກ້ອງບໍ່ກັບ. ແລ້ວແຕ່ ໄປ ພາໄປອາບນ້ຳຊັ້ນ. ໂດຍ. ລົ້ມໃນຫ້ອງນ້ຳຫ້ອງຫຍັງໄດ໋. ກັບເດີ ກັບເດີ. ລວມກັນ ເອົາອີຫຍັງ ເວົ້າກັນໂລດ. ໄປພີ່ນ້ອງເອີຍເນາະ ບ່າວນົງກໍຊິເດີນທາງກັບກ່ອນບາດນີ້ ມາກັບທີມງານແຫຼະ ພໍດີມືດ ບໍ່ໄດ້ຄ່ຳ ບໍ່ເຫັນຫຍັງເນາະ. ຢ້ຽມຢາມນ້ອງເພິ່ນໃສ່ນັ້ນແຫຼະ ຕອກຕູ້ເຢັນເນາະ. ກໍຂອບອົກຂອບໃຈທາງ ເອີ້ນວ່າ ຂອບອົກຂອບໃຈທາງຜູ້ໃຫຍ່ເພິ່ນເນາະ ທີ່ຊື້ຕູ້ເຢັນໃຫ້ນ້ອງເພິ່ນເນາະ ກໍຄວາມຝັນນັ້ນແຫຼະພີ່ນ້ອງເນາະ. ຄວາມຝັນຂອງນ້ອງເພິ່ນນັ້ນແຫຼະ ຊິໄດ້ຕູ້ເຢັນພີ່ນ້ອງເນາະ ໄດ້ໄຟ ໄດ້ເຮືອນ ໄດ້ຫ້ອງນ້ຳ ໄດ້ນ້ຳພີ່ນ້ອງເນາະ ກໍຖືວ່າຄົບແລ້ວ. ທາງນ້ອງເພິ່ນກໍດີອົກດີໃຈນຳພີ່ນ້ອງເນາະ ທາງນ້ອງໜູແຫຼະ. ຕອນໜ້າໄປເພິ່ນວ່າຢາກເຮັດເຮືອນເຮັດຊານແບບເຮືອນດິນເຮືອນຫຍັງ ກໍເພິ່ນຊິຫາຢູ່ຫາເອງເພິ່ນເນາະ. ແຕ່ເພິ່ນກໍປູກກາຟົງກາເຟຢູ່ພີ່ນ້ອງເນາະ ວ່າຫຼວງວ່າຫຼາຍກໍຍັງບໍ່ທັນຮູ້ບໍ່ທັນເຫັນພີ່ນ້ອງເນາະ ສວນກາເຟເພິ່ນ. ແຕ່ວ່າບໍ່ມີໃຜເຮັດຫັ້ນແຫຼະ ມີແຕ່ນ້ອງເພິ່ນເນາະ. ເພາະວ່າຕ້ອງດູແລໝົດນະ ເປັນເສົາຫຼັກເລີຍພີ່ນ້ອງເນາະ. ທາງ FC ເພິ່ນກໍສົນໃຈຫຼາຍແຫຼະ ເພິ່ນກໍ ໂອ້ຍ ຕົ້ນນ້ອງໜູພີ່ນ້ອງເນາະ ຕ້ອງໄດ້ລ້ຽງດູທັງລູກນັ້ນແຫຼະ ເພິ່ນວ່າສອງຄົນພີ່ນ້ອງເນາະ. ບໍ່ຈັກສີດຫຍ້າ ບໍ່ຈັກເສຍຢາ ສີດຢາຂ້າຫຍ້າເນາະ ບໍ່ຈັກໃສ່ຜອກໃສ່ປຸຍ ບໍ່ຈັກເສຍຫຍ້າ ຫຼາຍຢ່າງເນາະ ຕັດນອກຕັດຫຍັງ ໂອ້ຍ ສຳລັບພີ່ເນາະ ຫາເງິນຫາຄຳຕ້ອງມີແຕ່ນ້ອງຜູ້ດຽວແຫຼະ ຈົນລູກເຕົ້າໃຫຍ່ພຸ້ນແຫຼະພີ່ນ້ອງເນາະ ມັນກໍສົງສານຫຼາຍ. ໂອເຄພີ່ນ້ອງເນາະ ຄລິບນີ້ບ່າວນົງກໍຊິຈົບຄລິບນີ້ກ່ອນພໍ່ແມ່ພີ່ນ້ອງເນາະ. ກ່ອນອື່ນໝົດກໍຂໍຂອບໃຈທາງຜູ້ໃຫຍ່ໃຈບຸນເນາະ ທີ່ຊ່ວຍເຫຼືອທາງຄອບຄົວນ້ອງໜູ ກໍຂໍໃຫ້ຢູ່ດີມີແຮງ ແລະ FC ທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມ ເພື່ອໃຫ້ກຳລັງໃຈນ້ອງໜູຕະຫຼອດມາ ຈົນຮອດມື້ນີ້ເນາະ ກໍຂໍໃຫ້ຢູ່ດີມີແຮງໝົດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ແບມືໃຫ້ໄດ້ແກ້ວ ມີໂທດ ໂທດໃຫ້ຢ່າໄດ້ບຽດບຽນເດີ ຊິໄດ້ຈັ່ງໃດກໍຢ່າໄດ້ມາໃກ້ ມີແຕ່ສິ່ງດີໆເຂົ້າມາໃນຄອບຄົວເຮືອນຊານ ໝົດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສາທຸພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ຄລິບນີ້ບ່າວນົງກໍຊິຈົບຄລິບພຽງເທົ່ານີ້ກ່ອນພໍ່ແມ່ພີ່ນ້ອງເນາະ. ພົບພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ໄປ ບາຍບາຍ.